ະບາຍດີທຸກຄົນ ທັກທາຍສະບາຍດີເພື່ອນໆທີ່ເຂົ້າມາຕິດຕາມຊົມຄລິບຂອງເຮົາ. ມື້ນີ້ມາກັບບ່າວແກ້ວອີກແລ້ວພີ່ນ້ອງ. ສະບາຍດີ. ນີ້ທີມງານຢູທູບເບີເຮົາພີ່ນ້ອງ. ມື້ນີ້ເຮົາມາຢ້ຽມອາໄທທຸກຄົນ. ຢ້ຽມອາໄທກັບອາຕື້. ອໍ ເຮືອນເພິ່ນເປັນພີ່ນ້ອງ ຄະລືຫາດ ຄະລືຫາດອາໄທຕິນະ ລຶກໃຫຍ່ເລີຍ. ໂອ້ ເຮືອນເຮືອນນ້ອຍ. ເຮືອນເພິ່ນແລ້ວນີ້ຮະ. ເຮັດຮຽງນ້ອຍຢູ່ກ່ອນຕິ ເວົ້າເລີຍໃດ. ດິນກວ້າງອີ່ຫຼີພີ່ນ້ອງ. ດິນອາໄທກວ້າງອີ່ຫຼີ ມີທັງໜອງປາໜອງປູ. ໂອ້ ຄັກອີ່ຫຼີພີ່ນ້ອງ. ເສດຖະກິດແບບພໍພຽງຄັກອີ່ຫຼີນີ້ພີ່ນ້ອງ ເບິ່ງນະ. ໄປພີ່ນ້ອງ ໄປຫາອາໄທກັນເຮົາ. ຊິພາທຸກຄົນຫາອາໄທກັບບ່າວແກ້ວກ່ອນທຸກຄົນ. ໜອງເພິ່ນ ປ້າ ກວ້າງຄັກອີ່ຫຼີພີ່ນ້ອງ. ໂອ້ ໄປເບິ່ງດິນອາໄທທຸກຄົນ ເບິ່ງເຮືອນອາໄທ. ວ້າວ ນີ້ໆໆ ອັນນີ້ບ່າວແກ້ວທຸກຄົນ. ໂອ້ ບ່າວຕື້ຢູ່ເທິງພຸ້ນນະ ບ່າວຕື້. ສະບາຍດີ. ມື້ນີ້ຊິມາມອບຊ່ອງໃຫ້ອາຕື້ ພີ່ນ້ອງ ຕັ້ງຊ່ອງໃຫ້ເພິ່ນຮຽບຮ້ອຍແລ້ວໃດ. ຂອບໃຈຫຼາຍໆເດີ ທີ່ຕັ້ງຊ່ອງໃຫ້ນ້ອງໃຫ້ນຸ່ງ ແລ້ວກໍຮັກແພງຄືເກົ່າຫັ້ນແຫຼະ. ໂດຍ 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 ໂດຍ. ຈັ່ງໃດຊິເອົາຊ່ອງເຂົ້າໃຫ້ເພິ່ນເດີທຸກຄົນເດີ ຝາກຕິດຕາມຊ່ອງເພິ່ນເດີທຸກຄົນເດີ ອາຕື້. ຝາກຕິດຕາມຊ່ອງບ່າວຕື້ Channel ແດ່ເດີ. ແມ່ນ. ຝາກຊິຕິດຕັ້ງ. ປ້າ ຜູ້ເຮືອນຄັກເນາະ ເຮືອນໃຜ ເຮືອນອາໄທບໍ່? ເຮືອນອາໄທເດ້. ໂອ້ ຄັກອີ່ຫຼີພີ່ນ້ອງ. ງາມໆ ງາມໆ ນີ້. ຕົວນີ້ຮະ ໂອ້ ເຮັດໄວ້ເປັນເດືອນແລ້ວ ເປັນເດືອນແລ້ວບໍ່? ແຕ່ຍັງບໍ່ໄດ້ພາແອ້ມມັນ. ນີ້ໆ ເຮືອນເພິ່ນທຸກຄົນ. ຄັກໆໆ. ໄດ້ເງິນເທື່ອລະໜ້ອຍ ເຮັດເທື່ອລະໜ້ອຍ ເຮົາ ເບົາອັນນ່າ ແກ້ວເນາະ. ແມ່ນ ມັນບໍ່ມີ ອັນນີ້ກໍຍາດ ຍາດເວລາເອົາມາເຊົາຕິດ. ໄປ ຂຶ້ນເທິງກ່ອນ ຂຶ້ນມາຫຼິ້ນເຮືອນກ່ອນ ມາພີ່ນ້ອງມາ. ນີ້ ປ້າ ບັນຍາກາດດີເລີຍພີ່ນ້ອງ ເຢັນເວີຍ ຂຶ້ນໄປເທິງນີ້ກໍໄດ້. ມີບ່ອນນອນອີກບໍ່ນີ້? ໂອ້ ຄັກໆ. ນີ້ ກິນແລ້ວບໍ່ເຂົ້ານ້ຳສະປາ? ຍັງເລີຍ. ລົງມືໜ້ອຍ ລົງມືໜ້ອຍ ອ້າຍ ບໍ່ໄດ້ຍາກເດ້ນີ້. ໂອ້ຍ ຂອງກິນໄປເຮັດໄວ້ຖ້າທຸກຄົນ. ຄັກອີ່ຫຼີນີ້. ສະບາຍດີ. ຂໍຝາກກົດຕິດຕາມຊ່ອງນຳແດ່ເດີ. ແມ່ນຫຍັງກະ ຊ່ອງຫຍັງເກາະ? ບ່າວຕື້ Channel. ບ່າວຕື້ Channel ທຸກຄົນ ຝາກຕິດຕາມຊ່ອງເພິ່ນເດີ. ເຮົາຊິໄວ້ໃນຄອມເມັນເດີພີ່ນ້ອງ. ຊ່ອງເພິ່ນອາດຊິຄົ້ນຫາຍັງບໍ່ທັນເຫັນ ເພາະເປັນຊ່ອງໃໝ່. ມີຫຍັງນະ? ແມ່ນຂະໜູນ. ມີຂະໜູນບ້ານເຮົາ ອາຫານບ້ານເຮົາ ຄັກດີພີ່ນ້ອງ. ອັນນີ້ກໍຂົ້ວແມງຂະໜູນພີ່ນ້ອງ. ຄັກໆ. ອັນນີ້ກໍແຈ່ວແມງແຄງ. ໂອ້ ຄັກໆໆ. ແຈ່ວແມງແຄງພີ່ນ້ອງ. ອັນນີ້ອຶເນາະ ອັນນີ້ແກງຫຍັງນີ້? ແກງໝູ. ແກງໝູ. ວ້າວ ຄັກໆ ພີ່ນ້ອງ. ຄະລືຫາດອາໄທ ດິນກວ້າງອີ່ຫຼີເນາະ. ໂອ້ ອັນນັ້ນກໍດິນລາວ ກົກໄມ້. ບໍ່ ມາແລ້ວ. ແຕ່ວ່າລາວຂາຍແລ້ວ. ເອົາແລ້ວ ຂາຍແລ້ວ. 400 ກ້ອນ. 30 ລ້ານບໍ່? ໂອ້ ໂອ້ ຫຼັງຄາກັບພຸ້ນແຫຼະ. ມື້ນີ້ເຮົາມາຫຼິ້ນນຳອາຕື້ທຸກຄົນ ແລ້ວກໍອາໄທເນາະ ມາພ້ອມບ່າວແກ້ວທຸກຄົນ ພາບ່າວແກ້ວໄປສະຫວັນໜ້ອຍໜຶ່ງ ມີວຽກ ແລ້ວກໍເລີຍມາຫຼິ້ນມາແວ່ເອົາຊ່ອງໃສ່ອັນໂທລະສັບໃຫ້ກັບອາຕື້. ແມ່ນໆ. ເພິ່ນກໍໄດ້ຊິຢາກໄດ້ຊ່ອງນະ ວ່າງ່າຍໆ ພີ່ນ້ອງເນາະ. ອາຕື້ Channel ເດ້. ນີ້ໆໆ. ລອງເບິ່ງ ຊິຈັດການເອົາຊ່ອງເຂົ້າໃຫ້. ນີ້ ກຳລັງຕັ້ງເສົານຳເຂົາແລ້ວ. ເຮັດຈັກເສົາອ້າຍ? ປະມານ 16 ເສົາ. ດຽວຊິເອົາຊ່ອງເຂົ້າໃຫ້ອາຕື້ນະທຸກຄົນເນາະ. ດຽວໄປເຈີກັນ ສົມມຸດວ່າພີ່ນ້ອງຄົນໃດທີ່ຢາກຕິດຕາມຊ່ອງຂອງອາຕື້ ໄປເບິ່ງຢູ່ໃນຄອມເມັນຄລິບນີ້ຂອງເຮົາເນາະ ເພາະວ່າອາຕື້ຊິໄປຄອມເມັນປະໄວ້ຢູ່ໃນຄລິບນີ້ຂອງເຮົາທຸກຄົນ ເພາະວ່າຊ່ອງເປີດໃໝ່ນະ ອາດຊິ ພີ່ນ້ອງ FC ອາດຊິຍັງຄົ້ນຫາບໍ່ເຫັນນະພີ່ນ້ອງເນາະ. ອີກລໍປະມານ 2-3 ມື້ພຸ້ນແຫຼະ FC ຈັ່ງສາມາດຄົ້ນເຫັນໄດ້ເນາະ ເພາະວ່າມັນຕ້ອງລໍຖ້າໃຫ້ເຮົາລົງຄລິບກ່ອນເນາະພີ່ນ້ອງເນາະ. ອີກຢ່າງຊ່ອງອາຕື້ກໍອາດຊິບໍ່ທັນມີຄລິບທຸກຄົນເນາະ. ດຽວຕິດຕາມຊົມໃນຄອມເມັນເດີພີ່ນ້ອງເດີ. ເຢັນເດ້ ມີຫຍັງນີ້ເດ້ນີ້? ໂອ້ ມີຫຍັງແດ່ ອາໄທມາຕ້ອນຮັບ? ຂົ້ວແມງຂະໜູນ. ຕ້ອນຮັບຢູທູບເບີຊື່ດັງຢ່າງບ່າວແກ້ວຫະ. ໂອ້ ອາຫານຕ້ອນຮັບບ່າວແກ້ວ ກໍນີ້ ພື້ນບ້ານເຮົານີ້ແຫຼະ. ຂົ້ວແມງຂະໜູນ. ໂອ້ ມີ ອັນນີ້ແຈ່ວແມງແຄງ. ແຈ່ວແມງແຄງ. ມີແຕ່ຂອງຢູ່ໄມ້ເບິດ. ມີອາຫານຊັ້ນສູງ. ແກງຜັກຕຳລິນໃສ່ຊີ້ນໝູ. ອັນນີ້ກໍໜຶ້ງໝາກອຶ. ອັນນີ້ກໍຊັ້ນ ອັນນີ້ໜຶ່ງເນາະ ບວກກັບເຂົ້າໜຽວ. ອັນນີ້ກໍບໍ່ໄດ້ກິນນະ ສ່ຳນີ້. ບໍ່ໄດ້ກິນ. ມາ ມາ ບ່າວແກ້ວມາ. ຢູທູບເບີໃໝ່. ຢູທູບເບີໃໝ່ນະ. ເອົາພີ້ກ່ອນ ຊ່ອງຫາພີ້ກ່ອນ ເຈົ້າ ອັນ ເອົາພີ້ກ່ອນ ແລ້ວກໍຖ່າຍອີກ. ພໍດີໃຫ້ບ່າວໄຊລົມ ເຈົ້າກໍແນະນຳຕົວໃນຊ່ອງບ່າວແກ້ວດູ. ໃຫ້ບ່າວໄຊລົມຄົນໂສດ ເພິ່ນມາຢູ່ຕູບຕົວນີ້ຮະ. ຢູ່ໃສ? ຕູບຕົວນີ້ແຫຼະ. ຢູ່ທ່າບໍ່? ຢູ່ທ່າ ເຝົ້າທ່າ. ມາຢູ່ເຝົ້າທ່າ ຫາຜູ້ສາວມາເຝົ້າຢູ່ນີ້ແຫຼະ. ຊ່ອງນ້ອງ ກໍບໍ່ໄດ້ກິນປອກກິນປາ. ຝາກຕິດຕາມຊ່ອງນຳເດີ. ດິນກໍບໍ່ໄດ້ແມ່ນຫຍັງ ບໍ່ໄດ້ຊື້ດອກ ບໍ່ມີເງິນຊື້ດອກ ດິນພໍ່ແມ່ເພິ່ນປັນໃຫ້ແຕ່ກີ້ແຕ່ເກົ່າພຸ້ນແຫຼະ. ອາຕື້ Channel. ໄປຫຍັງກໍມາແວ່ມາຢ້ຽມຢາມໄດ້. ໂອ້ ຍັງຢູ່ບໍ່ດິນນີ້? ຍັງແຫຼະ. ໃສ່ປັນໃຫ້ດີ ປັນໃຫ້ກໍໄດ້ຢູ່. 20 30 ໄດ້ບໍ່? ປັນໃຫ້ໄດ້ຢູ່ ແຕ່ເພິ່ນຊິເອົາເງິນ ເພິ່ນຊິໃຫ້ຊື້ຄືເກົ່າ. ຊື້ແລ້ວ ຊື້ແລ້ວ. ຍັງມີວ່າງຢູ່ບໍ່? ວ່າງຫຼາຍແຫຼະ ຂອງພີ່ຂອງນ້ອງ ຂອງເອື້ອຍຂອງອ້າຍນີ້. ແຖວກວ້າງໜ້າເຮືອນນີ້ແມ່ນໝົດແລ້ວນີ້. ບໍ່ເດີ ເຂົາຈະຂາຍເດີ. ຮະ? ເຂົາຈະຂາຍ ກໍມີເດ້ ເພິ່ນຈະຂາຍຢູ່ຫັ້ນຕອນນັ້ນນະ ແຕ່ວ່າບໍ່ແພງດອກ 200,000 ໜຶ່ງດອກ. ໂອ້ຍ 200,000 ກີບບໍ່? 200,000 ບາດ. 200,000 ກີບໄດ້ຢູ່ ຈົກອັນນີ້ເລີຍ 200,000 ກີບ. ນີ້ເດ້ ເອື້ອຍຂາຍກິນນີ້ 30 ລ້ານ ຄຳອ່ອນມາຊື້ຢູ່ໃນຄ້າຍ 30 ລ້ານກີບໜຶ່ງ. ເປັນຕາເອົາອີ່ຫຼີ. ເອົາແລ້ວ ຍັງວ່າຄຳອ່ອນກໍໄດ້ຍິນກໍມາແລ້ວກໍເອົາເລີຍເດ້. ເຂົາອ່ອນມາຊື້ນີ້. ອ່ອນຕ່າງຫາກໄດ໋ ບໍ່ແມ່ນ ຄຳອ່ອນຢູ່ໃນຄ້າຍເຮົາແລ້ວມາຊື້ຫັ້ນເດ້. ເພິ່ນຢາກ ເພິ່ນມາມີດິນທີ່ຂາຍ ເພິ່ນກໍມາຢູ່ໃກ້ກັນ ບໍ່ໄດ້ໄກຈາກໂຮງໝໍປານໃດເດ້ ພໍດີແຫຼະ. ອ້າຍຄຳວອນ. ໂອ້ ໝົດເລີຍທຸກຄົນ. ອາໄທພາຊິມມື້ນີ້. ເດີ ອາໄທພາຊິມ. ແຊບບໍ່ເຊຍ? ເຮັດວຽກເມື່ອຍ ກິນເຂົ້າກໍຫຼາຍ. ອັນນີ້ ກິນແລ້ວຈົ່ງໄວ້ກໍຊິເປະຫຍັງ. ມາຫຼິ້ນກັບໝູ່ກັບຄູ່ໄດ໋ ທີມງານເຮົານີ້ພີ່ນ້ອງນີ້. ເຮັດວຽກ ມາເດີ ມາກິນເຂົ້ານຳກັນເດີພີ່ນ້ອງ. ເຮັດວຽກເຮັດງານກັບອາໄທ ມາເອົາຊ່ອງເຂົ້າໃຫ້ອາຕື້ເລີຍພີ່ນ້ອງ. ເພິ່ນກຳລັງເຊບຄລິບຊິລົງນີ້ພີ່ນ້ອງເນາະ. ຈັ່ງໃດກໍຝາກຊ່ອງເພິ່ນເດີພີ່ນ້ອງເດີ ອາຕື້ Channel. ຂໍຝາກກົດໄລກົດແຊຊ່ອງນຳແດ່ເດີ. ອາຕື້ບໍ່? ອາຕື້ Channel. ອາຕື້ Channel ພີ່ນ້ອງ ທີມງານນີ້ແຫຼະ. ຊິໄປເຮືອນສາຍຟ້າຕໍ່ບໍ່ ອອກໄປ? ແມ່ນ. ໂອ້ ຈັ່ງໃດກໍຝາກຄວາມຄິດຮອດໄປຫາບ່າວສາຍຟ້າແດ່ເດີ. ໂດຍ ໂດຍ. ກິນເຜື່ອແດ່ເດີ ອັນກະທະ. ຄັນເຈົ້າມີ ຄັນເຈົ້າວ່າງກໍໄປນຳກັນກໍໄດ້. ເອົາເສົາອາທິດນີ້ ອ້າຍກໍບໍ່ໄດ້ໄປຫາສາຍຟ້າດອກ ບອກເພິ່ນແດ່. ສຽບໃສ່ວັນການແລ້ວຈັ່ງຊິທ່ຽວໄປຫາເພິ່ນ. ຢູ່ເຮັດອັນ ເຮັດວຽກກ່ອນເນາະ. ຢູ່ສ້າງຫ້ອງນ້ຳໃຫ້ຕົວເອງກ່ອນ ເຮັດເຮືອນໃຫ້ຕົວເອງກ່ອນ. ເຮັດວຽກຄອບຄົວ. ພໍດີລະ ວັນການຈຶ່ງໄປກໍໄດ້. ຈຶ່ງຍາດເວລາໄປ. ແມ່ນ. ແບ່ງເວລາໄປຫານ້ອງແດ່ ແລ້ວກໍມາເຮັດໃຫ້ຕົວເອງນະ. ນີ້ແຫຼະພີ່ນ້ອງເອີຍ ເຮືອນອາໄທກັນນີ້ນະ ຫຼັງບັກໃຫຍ່ ຄະລືຫາດເພິ່ນວ່າ. ອໍ ຄະລືຫາດອາໄທໃຫຍ່ເດ້ທຸກຄົນເນາະ. ຄະລືຫາດອາໄທບໍ່ທຳມະດາພີ່ນ້ອງເອີຍ. ເບິ່ງໃນດິນບລັອກກໍໄດ້ ຈັກພັນດິນບລັອກໃຫ້ເຈົ້າ? 300-400. 300-400 ເອົາມາແລ້ວແລ້ວເວີຍ. 3-4 ພັນໝົດແລ້ວ. 3-4 ພັນໃຫ້ແລ້ວແລ້ວບໍ່? ນີ້ກໍຕູບນີ້ເຢັນເດ້. ເຢັນ. ຄັນຍາມໜາວນີ້ຈົນຈະກວ່າແອພຸ້ນນະ. ໂອ້ ເວົ້າແລ້ວດາວ ບໍ່ມີແນວກັ້ງ. ພຸ້ນ ງົວໄທກໍບັກຫຼາຍພຸ້ນ ເຕັມທົ່ງເນາະ. ງົວເຈົ້າກໍຫຼາຍເນາະ ໄທເນາະ ພຸ້ນ ແມ່ນເບິດບໍ່ຫະ? ກ່ອນທີ່ເລືອກມາຢູ່ນີ້ເປັນຄົນມັກ ມັກຫຍັງ? ສະຫງົບແດ່. ກໍສະຫງົບແລ້ວ ຢູ່ມັນກວ້າງກໍລ້ຽງສັດສາວສິ່ງກໍໄດ້. ຄັກແລ້ວແທ້ນີ້. ຊື້ເຕົ່າມາລ້ຽງເປັນຫຍັງ? ຮະ? ຊື້ເຕົ່າ ເຕົ່າມາລ້ຽງ. ມີຄົນຊື້ຢູ່ບໍ່? ປ່ອຍໃນນ້ຳນີ້. ນີ້ເດ້ ໜອງກໍດີ ໜອງເຕົ່າເລີຍ. ໜອງເຕົ່າ ຈະເປັນໜອງກໍມີພີ່ນ້ອງ. ໂອ້ ຄັກ ຄົບຊຸດເຮືອນໄທທຸກຄົນ ຄັກອີ່ຫຼີ. ອີກ 3 ປີທາງໜ້າມາຖ່າຍຄລິບອີກເດີ ໄດ້ກິນໂລດປາ. ອີກ 3 ປີພຸ້ນຊິປ່ອຍຫະ. ອີກ 3 ປີຂ້າງໜ້າໄດ້ກິນປາບໍ່ຫວາຍ. ປ່ອຍຊ່ວງຝົນຕົກນີ້ກໍອີກ 3 ປີພຸ້ນແຫຼະມັນກິນ ຈັ່ງໃຫຍ່. ໂອ້ ປີດຽວມັນກໍໃຫຍ່ແລ້ວ. ປີດຽວກໍເອົາແລ້ວ. ບໍ່ ປີດຽວມັນກໍຍັງບໍ່ຢາກກິນປານໃດ. ໂອ້ຍ ມັນໃຫຍ່ໂພດ 3 ປີບໍ່ແຊບ. 3 ປີ. ໜັງມັນຫຍາບ. ເຈົ້າຂອງບໍ່ມາບໍ່ໃຫ້ມາໃກ້ເດ້. ບໍ່ແລ້ວ ລັກໂດນກັນແລ້ວ ນ້ອງສ່ຽວບໍ່ໄດ້ຊໍ. ເຂດໄຟຟ້າລັດວົງຈອນແຖວຫົວ. ເອົາໄປການກັນຍັງຕາຍ. ບໍ່ໄດ້ເດ້ເວີຍ. ມາໄປເຫັນຫອຍຍາມໆ ຍາມຄົນ ຮູ້ແລ້ວບໍ່ໄດ້ລັກ. ເອົາ ບໍ່ຕ້ອງລັກ. ທະຫານຂາຍໄດ້ອັນ ນີ້ ແມ່ນຂະໜູນຄັກອີ່ຫຼີພີ່ນ້ອງ. ທະຫານຂາຍໄດ້ນະ ພວກເຂົາເອົາໄປຂາຍສົດ ຂາຍຄືກັນ. ຕອນນີ້ບ່າວແກ້ວຊິໄປຫານ້ອງສາຍຟ້າແລ້ວທຸກຄົນ. ໂດຍ. ຊິໄປຫຍັງເກາະ? ມີເຊີໄພຣສ໌ບໍ່? ຊິໄປກິນຊີ້ນດາດພີ່ນ້ອງເນາະ ຢູ່ບ້ານໜອງສາຍຟ້າ. ຊີ້ນດາດ ຫຼືວ່າໝູກະທະນັ້ນເອງ. ພີ່ນ້ອງຝັ່ງໄທຊິຮູ້ເດີ ເປັນໝູກະທະ. ໂດຍ ໄປກ່ອນເດີ. ໂອເຄ ໂຊກດີ ໂຊກດີ ບ່າວແກ້ວ. ໂດຍ ກັນ ເຈີກັນໃໝ່ເດີ ເຈີກັນຢູ່ເມືອງ ອາດສະພັງທອງ ອາດສະພັງທອງພຸ້ນແຫຼະ. ແຕ່ມື້ນີ້ມາເຊໂນເພິ່ນວ່າ ໄປວຽກອີກໜຶ່ງທຸກຄົນ ເພິ່ນກັບແລ້ວຕອນນີ້. ເງິນເນາະ ລູກ 300 ລູກສອນ ນີ້ ຖ່າຍກໍໄດ້. ຕອນນີ້ເພິ່ນກຳລັງເວົ້າເລື່ອງຢູທູບຢູ່ ເພິ່ນກະເປັນໄດ້ ລູກສອນຂຶ້ນ ຄົນເບິ່ງ ຍອດເບິ່ງ 300 ຢູ່ ແຕ່ວ່າລູກສອນບໍ່ຂຶ້ນເນາະ. ມັນຂຶ້ນເດ້ ກຳລັງຂຶ້ນ. ອົດທົນ ອົດທົນ. ບັດໄປລົງຂອງຜູ້ອື່ນ ອົດທົນ ອົດທົນ. ເອົາລົງຄລິບອື່ນພັດຂຶ້ນເປັນສີ່ຫ້າພັນ ບັດລູກສອນລົງກໍມີ. ມັນເປັນຈັ່ງໃດ? ມັນບໍ່ຂຶ້ນນຳຟີດເຈົ້າເອີຍ. ອົດທົນບໍ່? ອົດທົນເດ້ ຢູທູບຕ້ອງອົດທົນເດ້. ຢາກໄດ້ຫຼັງຄາຫ້ອງນ້ຳ ອົດທົນເນາະ. ເດີນ ອົດທົນເດີບ່າວເຈົ້າ ເດີ. ເຈົ້າ ເຈົ້າ ຊິອົດທົນ. ອົດທົນ ລົງຄລິບເລື້ອຍໆ. ເຈົ້າ ເຈົ້າ ເຈົ້າ. ຂອບໃຈເດີ. ຕອນນີ້ກຳລັງເນາະ ສູ້ຊົນ ກຳລັງສູ້ຊົນຕັ້ງຊ່ອງໃໝ່ໃຫ້ເພິ່ນທຸກຄົນເດີ. ບ່າວຕື້ກໍໄດ້ ເອົາ ສູ້ໆ ຊະເບິ່ງ. ໄດ້ຍ້ອນເພິ່ນແຫຼະ. ຮອດໃສແລ້ວ 0% ຍັງບໍ່ຂຶ້ນພີ່ນ້ອງເອີຍ. ເນັດຊ້າບໍ່? ເນັດຊ້າ. ມີຫຍັງຖາມບ່າວໄທຕື່ມເດີ ບ່າວໄທກໍລາວກໍເຮັດດົນແລ້ວ. ໄປເຮືອນສາຍຟ້າຈົນເບິດນ້ຳກ້ອນ. ກິນແຕ່ນ້ຳກ້ອນ ມັນຮ້ອນທຸກຄົນ ກິນແຕ່ນ້ຳກ້ອນ. ບໍ່ຢາກໄຫວເນາະ ນີ້. ສູ້ໆ ຫາເງິນເຮັດ ຊື້ໄມ້ແປ້ນມາແອ້ມເຮືອນ. ບ່າວໄທກໍສູ້ຊົນກໍໄດ້ພີ່ນ້ອງເອີຍ ເພິ່ນນະ ເຮືອນເພິ່ນນີ້. ຫາເງິນມາແອ້ມ. ນີ້ແຫຼະ. ບັນຍາກາດ ໂອເຄ ໂອເຄ ຂອບໃຈບ່າວຕື້ ຂອບໃຈ. ນ້ຳເຢັນເດ້ ຊື້ໃສ່ຢູ່ບໍ່ນ້ຳກ້ອນນະເຊຍ ໃນຕິກນະ. ມີແຫຼະ ນ້ຳເຢັນເດ້. ຄິດວ່າກິນເບິດແລ້ວ ບໍ່ໄດ້ໃສ່ນ້ຳ. ບໍ່ ມັນເປື່ອຍ. ມັກນ້ຳກ້ອນ ເປື່ອຍ ບໍ່ໄດ້ກິນຫຍັງເດ້ ເພິ່ນມັກນ້ຳກ້ອນເດ້ພີ່ນ້ອງເອີຍ ປາໄທເດ້. ສັນຍານກໍບໍ່ແຮງເນາະ ອອກເປັນຫຍັງ. ສຳລັບຄລິບນີ້ກໍຊິສ່ຳນີ້ເດີພີ່ນ້ອງເອີຍ ບໍ່ຫຍັງຫຼາຍເດ້ ເຮົາມາຫຼິ້ນກັບທີມງານ ມາເອົາຊ່ອງເຂົ້າໃຫ້ອາຕື້ ມາພ້ອມບ່າວແກ້ວ ມາພ້ອມອາໄທ ຢູ່ໃນຖຽງໄຮ່ຖຽງນາ ກະເຮືອນເພິ່ນແຫຼະພີ່ນ້ອງ ບໍ່ແມ່ນຖຽງໄຮ່ຖຽງນາ ເປັນເຮືອນນີ້ແຫຼະນະພີ່ນ້ອງເນາະ. ນີ້ນະ ເຮືອນເພິ່ນກຳລັງເລີ່ມກໍ່ສ້າງ ສຳລັບອາໄທ. ສ້າງຍັງບໍ່ແລ້ວ ປະມານ 79%. ເອົາ ສູ້ໆ ສູ້ໆ ນະ ເຊຍນະ ເປັນກຳລັງໃຈໃຫ້ເດີ. ເປັນກຳລັງໃຈໃຫ້ເດີ. ຝາກຊ່ອງ ຢູທູບເບີບໍ່ຄືກັນເບິດເລີຍນີ້. ຊ່ອງນີ້ນຳນີ້ເດີ. ອາຕື້ Channel ເນາະ. ອາຕື້ Channel. ອາໄທ Channel ອັນນີ້. ອັນນີ້ອາໄທ Channel ອັນນີ້ອາລົມ ອາລົມ Channel ຂຶ້ນແຕ່ ຂຶ້ນກັບອາລົມ ລົງຄລິບກັບພີ່ນ້ອງເອີຍ. ເບິ່ງອັນນັ້ນຄືມາຖ່າຍເອົາຂອງຮ້ອນບ້ານ. ຢ່າເວົ້າເລີຍ. ເອົານີ້ລະເຊຍນະ. ໂອເຄ ໂອເຄ. ພົບກັນໃໝ່ຄລິບໜ້າພີ່ນ້ອງ. ໂອເຄ ໂອເຄ ບາຍບາຍ. ສະບາຍດີ ສະບາຍດີ.